ຕິດຕາມເບິ່ງຂ່າວ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ແຕ່ນະຄອນຫຼວງວຽງຈັນຫາແຂວງຫວຸງອ່າງ ສາທາລະນະລັດສັງຄົມນິຍົມຫວຽດນາມ ເຊິ່ງຈະເລີ່ມລົງມືກໍ່ສ້າງແມ່ນໃນປີ 2026 ນີ້. ມາຮອດປັດຈຸບັນນີ້ ທາງເບື້ອງຂອງຝ່າຍລາວເອງແມ່ນໄດ້ສຳເລັດໃນການລະດົມທຶນ ການສຳຫຼວດສຶກສາອອກແບບ ແລະ ການສຶກສາດ້ານສິ່ງແວດລ້ອມສຳເລັດແລ້ວ 90% ແລະ ກໍຄາດວ່າການກໍ່ສ້າງນີ້ແມ່ນຈະໃຫ້ສຳເລັດພ້ອມກັບເປີດການນຳໃຊ້ໄດ້ໃນປີ 2030. ໃນຂະນະທີ່ເບື້ອງຂອງຝ່າຍຫວຽດນາມເອງ ປັດຈຸບັນນີ້ແມ່ນກຳລັງເລີ່ມລົງມື ຄາດວ່າການເລີ່ມລົງມືກໍ່ສ້າງນັ້ນແມ່ນຈະເລີ່ມຕັ້ງແຕ່ປີ 2027. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ ແລະ ຜູ້ກໍ່ຕັ້ງບໍລິສັດປິໂຕລຽມເທຣດດິ້ງລາວມະຫາຊົນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດທີ່ເຂົ້າຮ່ວມກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດ ສ້າງການພັດທະນາທີ່ຈະເລີນຮຸ່ງເຮືອງ ເຊິ່ງຈັດຂຶ້ນໃນວັນທີ 3 ທັນວາ 2025 ໂດຍທ່ານ ຈັນທອນ ສິດທິໄຊ ໄດ້ກ່າວວ່າ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ເປັນໂຄງການທີ່ສອດຄ່ອງກັບນະໂຍບາຍຂອງສອງພັກສອງລັດຖະບານລາວ-ຫວຽດນາມ ວ່າດ້ວຍການຍົກສູງການພົວພັນຮ່ວມມືດ້ານເສດຖະກິດການຄ້າ ລວມໄປເຖິງການຂົນສົ່ງໂລຈິສຕິກ, ທັງເປັນໂຄງການຍຸດທະສາດວ່າດ້ວຍການຫັນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອດ ການຂົນສົ່ງການຄ້າ ແລະ ອື່ນໆ. ແລະ ມາຮອດປັດຈຸບັນ ຝ່າຍລາວໄດ້ສຳເລັດໃນການລະດົມທຶນ, ການສຳຫຼວດ, ສຶກສາອອກແບບ ແລະ ການສຶກສາສິ່ງແວດລ້ອມແລ້ວ 90% ເຊິ່ງຈະເລີ່ມລົງມືກໍ່ສ້າງໃນປີ 2026. ສ່ວນຝ່າຍຫວຽດນາມແມ່ນຢູ່ໃນຂັ້ນຕອນຂອງການສຶກສາທາງດ້ານເສດຖະກິດ ແລະ ການອອກແບບເບື້ອງຕົ້ນ, ຄາດວ່າຈະເລີ່ມລົງມືໃນການກໍ່ສ້າງແມ່ນປີ 2027 ແລະ ຄາດວ່າຈະໃຫ້ສຳເລັດແມ່ນປີ 2030. ຖືວ່າພວກເຮົາໄດ້ນຳສະເໜີໂຄງການເສັ້ນທາງລົດໄຟລາວ-ຫວຽດນາມ ເຊິ່ງສອດຄ່ອງກັບນະໂຍບາຍຂອງພັກ ແລະ ຂອງສອງພັກສອງລັດຖະບານນັ້ນແຫຼະ ວ່າດ້ວຍການຍົກສູງການພົວພັນດ້ານເສດຖະກິດການຄ້າ ແລະ ລວມເຖິງການຂົນສົ່ງໂລຈິສຕິກນີ້ ຈຶ່ງເຮັດໃຫ້ພວກເຮົາໄດ້ນຳສະເໜີໂຄງການເສັ້ນທາງລົດໄຟລາວ-ຫວຽດ ເຊິ່ງວ່າເສັ້ນທາງລົດໄຟລາວ-ຫວຽດນີ້ ກໍແມ່ນເປັນໂຄງການໜຶ່ງທີ່ເປັນຍຸດທະສາດ ວ່າດ້ວຍຫັນປະເທດລາວຈາກປະເທດບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອດດ້ານການຂົນສົ່ງການຄ້າ. ຈັ່ງຊັ້ນວ່າພວກເຮົາກໍໄດ້ນຳສະເໜີໂຄງການນີ້ຕໍ່ສອງການນຳພັກລັດ ເພື່ອໃຫ້ການສະໜັບສະໜູນໃຫ້ໄດ້ສາມາດກໍ່ສ້າງໃຫ້ສຳເລັດພາຍໃນປີ 2030 ນີ້. ໃນການສຶກສານີ້ກະມັນຍາກແຕ່ບ່ອນການເກັບກູ້ລະເບີດ, ແຕ່ພວກເຮົາກໍໄດ້ເຮັດໄປໃນລະດັບສົມຄວນແລ້ວປັດຈຸບັນນີ້. ເພາະວ່າມັນເສັ້ນທາງໄລຍະຍາວເດ້ເນາະ, ແລ້ວກະຢູ່ພາກກາງເຮົາກະບ່ອນມັນມີລະເບີດບໍ່ທັນແຕກແດ່ ແຕກແດ່ກະຫຼາຍເຕີບເດ້. ສຳລັບການລົງທຶນສະເພາະນະຄອນຫຼວງວຽງຈັນຫາທ່າເຮືອຫວຸງອ່າງ ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ມີມູນຄ່າປະມານ 6.6 ຕື້ໂດລາ. ໂຄງການມີໄລຍະທາງທັງໝົດໃນສາທາລະນະລັດປະຊາທິປະໄຕປະຊາຊົນລາວ 452 ກິໂລແມັດ, ແບ່ງອອກເປັນສອງເສັ້ນທາງຄື ເສັ້ນທາງທີ 1 ຈາກເມືອງທ່າແຂກຫາຊາຍແດນລາວ-ຫວຽດນາມ ມີຄວາມຍາວ 139.19 ກິໂລແມັດ, ເສັ້ນທາງທີ 2 ແມ່ນແຕ່ນະຄອນຫຼວງວຽງຈັນຫາເມືອງທ່າແຂກ ແຂວງຄຳມ່ວນ ຄວາມຍາວ 312.81 ກິໂລແມັດ. ສ່ວນເສັ້ນທາງຂອງໂຄງການໃນຟາກຂອງສາທາລະນະລັດສັງຄົມນິຍົມຫວຽດນາມ ຄວາມຍາວປະມານ 119 ກິໂລແມັດ. ເຈົ້າກໍຮູ້ສຶກດີໃຈຫັ້ນແຫຼະວ່າ ທັງສອງພັກສອງລັດນີ້ໄດ້ໃຫ້ການສະໜັບສະໜູນສູງຕໍ່ບັນດານັກລົງທຶນ ກໍຄືບັນດາໂຄງການທີ່ທັງເອກະຊົນລາວ ເອກະຊົນຫວຽດນາມລົງທຶນຫັ້ນ ຖືວ່າພວກເຮົາກໍໄດ້ຮັບຟັງນະໂຍບາຍ ແນວຄິດ ວິໄສທັດຂອງສອງຜູ້ນຳພວກເຮົານີ້ ຖືວ່າກໍເປັນປະໂຫຍດຕໍ່ການດຳເນີນທຸລະກິດ ກໍຕໍ່ເສດຖະກິດຂອງສອງປະເທດນັ້ນ. ຂ້າພະເຈົ້າກໍວ່າດີໃຈທີ່ໄດ້ເຂົ້າຮ່ວມ ແລະກໍເປັນສ່ວນໜຶ່ງທີ່ປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງຂອງປະເທດ. ມູນຄ່າທີ່ໂຄງການຊິສ້າງຜົນປະໂຫຍດຕໍ່ລະບົບທັງໝົດແມ່ນ 76 ຕື້ໂດລາ, ແມ່ນຕໍ່ໂຄງການເອງນີ້ 32 ຕື້, ຕໍ່ເສດຖະກິດສັງຄົມນີ້ 21 ຕື້, ແລ້ວຕໍ່ສະພາບແວດລ້ອມ, ຕໍ່ການຫຼຸດຜ່ອນອຸບັດຕິເຫດຕ່າງໆນີ້ ລວມໝົດ 76 ຕື້ໂດລາ. ຈັ່ງຊັ້ນແນ່ນອນແລ້ວວ່າ ມັນເປັນການສ້າງມູນຄ່າເສດຖະກິດສອງປະເທດນີ້ຫຼາຍກວ່າ 21 ຕື້ໂດລາ. ປະຊາຊົນກໍໄດ້ແນ່ນອນຈາກການຄົມມະນາຄົມຂົນສົ່ງທີ່ສະດວກຂຶ້ນ. ອັນນີ້ແມ່ນກົນໄກແນວນັ້ນ. ພາຍຫຼັງທີ່ໂຄງການທາງລົດໄຟລາວ-ຫວຽດນາມສຳເລັດ ແລະ ເປີດໃຫ້ບໍລິການ, ຈະອຳນວຍຄວາມສະດວກໃນດ້ານຕ່າງໆ ໃຫ້ແກ່ພໍ່ແມ່ປະຊາຊົນຂອງທັງສອງປະເທດລາວ-ຫວຽດນາມ ໄປມາຫາສູ່ເຊິ່ງກັນແລະກັນໄດ້ຢ່າງສະດວກສະບາຍ, ວ່ອງໄວ, ປະຢັດເວລາ ແລະ ປອດໄພ, ທັງອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າລະຫວ່າງລາວ-ຫວຽດນາມຕື່ມອີກ. ພ້ອມກັນນີ້, ທາງລົດໄຟລາວ-ຫວຽດນາມຍັງຈະປະກອບສ່ວນຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໄດ້ຮັບການພັດທະນານັບມື້ນັບແໜ້ນແຟ້ນ, ໝັ້ນຄົງທະນົງແກ່ນຂຶ້ນເລື້ອຍໆ.